ປົກກະຕິມັນຈະມີແຖບໄມ້ບັນທັດຢູ່ບ່ອນນີ້ເນາະ, ບາງຄົນກະຊອກຫາວິທີແກ້ບໍ່ມີ. ຜູ້ໃດທີ່ວ່າຊອກວິທີແກ້ບໍ່ມີ ແລ້ວກະໃຫ້ໄປທີ່ວິວໂຕນີ້ເນາະ, ນີ້ມັນຈະມີວິວຢູ່ບ່ອນນີ້, ຄລິກເຂົ້າໄປ ແລ້ວກະມັນຈະມີຣູເລີ ເຂົ້າໄປ ນີ້ເປັນແຖບໄມ້ບັນທັດນະ, ຄລິກເຂົ້າໄປເລີຍ ມັນຈະອອກມາແບບນີ້ເນາະ. ໂຕທີສອງ ບັດນີ້ແມ່ນຫຍັງ? ບັດນີ້ໂຕທີສອງຫັ້ນນະ ມັນຈະມີອັນຕາກາໂລ ຕາກາໂລໂຕນີ້ ເວລາເຮົາປິ່ນອອກມັນຈະບໍ່ມີຕາກາໂລນະ, ພຽງແຕ່ວ່າໃຫ້ເຮົາຮູ້ວ່າຈະວາງໂຕໜັງສືຢູ່ແບບໃດ, ຂະໜາດໂຕອັກສອນເນາະ, ຂະໜາດອັນຂໍ້ຄວາມຂອງເຮົານີ້ນະ ໃຫ້ເຮົາຮູ້ໃຫ້ເຮົາເຫັນແບບນີ້, ແຕ່ວ່າຕອນເຮົາປິ່ນອອກມັນຈະບໍ່ມີຕາກາໂລແບບນີ້ເນາະ. ໂຕນີ້ບັດນີ້ ໂຕນີ້ຈະເປັນເຄື່ອງມືຢູ່ທາງພີ້ເນາະ, ການຄົ້ນຫາ ການຄົ້ນຫາເອົາເວັບໄຊ ເອົາລິງ ເອົາອັນນີ້ອັນນັ້ນເຂົ້າມາ ເຂົາຈະໃຊ້ໂຕນີ້, ແຕ່ວ່າສ່ວນຫຼາຍເຂົາຈະບໍ່ຄ່ອຍນຳໃຊ້ເນາະ, ບໍ່ແມ່ນວຽກຂອງເຮົາ. ປິດອອກມາ ກໍຊິປະມານນີ້ເນາະ, ມັນຈະມີເຄື່ອງແຖບໄມ້ບັນທັດນີ້ ໃຫ້ເຮົາເລີ່ມຂຽນບ່ອນໃດ ບ່ອນໃດ ຈຸດໃດ ຈຸດໃດຫັ້ນນະ. ຈຳເປັນຕ້ອງໃຊ້ເນາະໂຕນີ້ນະ. ໂອເຄ.